ກາບສະບາຍດີພໍ່ແມ່ພີ່ນ້ອງ ສະບາຍດີປ້າລຸງ FC ທຸກທ່ານ ຍິນດີຕ້ອນຮັບເຂົ້າສູ່ຊ່ອງແມ່ນ້ອງເດືອນ ພີ່ນ້ອງຈ້າ. ພານ້ອງເດືອນນ້ອງດາມາຫຼິ້ນສະໄລເດີ ນ້ອງດາວ່າຮ້ອນແຮງວ່າຊັ້ນ ປຶດໆອອກມາ ມາເລາະຫາເສື້ອຜ້າ ຢາກໄດ້ເສື້ອຜ້າ ຫາກບໍ່ມີເສື້ອທີ່ເພິ່ນມັກ. ໄປຍັງ? ມານຳບໍ່ລູກຊາຍບໍ່? ໂອ້ຍ ເຮົາກໍລົງມາ ເພາະວ່າຄົນເຮົາກໍວ່າງ ນີ້ໄງ ບໍ່ທັນໄດ້ວ່າງຊ້ຳ ເບິດມື້ເບິດເວັນ ມື້ອື່ນເຮັດກໍເບິດມື້ ຢູ່ເຮືອນນະ ເບິດມື້. ຮ້ອນ ມາເລາະຫາເສື້ອຜ້າ ຫາກບໍ່ມີເສື້ອມັກ ໃສ່ປານນີ້ຍັງຮ້ອນຢູ່. ແກ້ອອກໂລດ. ໄປໆ ຍ່າງ. ອີ່ຫຍັງ? ຢາກກິນຖົ່ວລຽນ. ປາດ ຄືຫຼູຫຼາໝາເຫົ່າແທ້ລູກ. ນ້ອງດາຢາກກິນຖົ່ວລຽນ. ໄປໆ ໄປຫາເອື້ອຍໄປ. ລືມແນະນຳພີ່ນ້ອງຈ້າ ມື້ນີ້ພານ້ອງເດືອນນ້ອງດາມາຫຼິ້ນງານບຸນ ບຸນບັ້ງໄຟພີ່ນ້ອງ ບຸນບັ້ງໄຟແສນ ບັ້ງໄຟລ້ານເນາະ ບ້ານໂສກຕັງຕູນ ຫຼືວ່າບ້ານນາຫອຍປັງ. ມື້ນີ້ເປັນຄືນທີໜຶ່ງ ມີໝໍລຳເລື່ອງພີ່ນ້ອງ ຄືນທີສອງກໍຊິມີວົງດົນຕີເນາະ. ມື້ຈູດບັ້ງໄຟກໍຄືວັນທີ 25 ແຕ່ມື້ນີ້ເປັນມື້ວັນທີ 24 ເພິ່ນບໍ່ທັນໄດ້ຈູດ. ໃຊ່ແຫຼະ ນ້ອງເດືອນກັບພໍ່ຈະໄປທາງໃດແຫຼະ? ໄປ ໄປເລາະ ເລາະບາດນີ້ ໄປເລາະຊະກ່ອນບາດນີ້ ໄປເລາະ ຖ້າຈະໄປເລາະ ກັບມາເອື້ອຍເພິ່ນກໍເຂົາເກັບປີ້ແລ້ວພີ່ນ້ອງເອີຍ ຫຼິ້ນສະໄລເດີ ໂອ້ ສອງເອື້ອຍນ້ອງ ສອງເອື້ອຍນ້ອງ ບໍ່ໄດ້ເບິ່ງພໍ່ເບິ່ງແມ່ໃດ໋. ດຽວຈະພາໄປຊື້ເສື້ອໃໝ່. ເສື້ອແບບນີ້ເຂົາເຈົ້າເອົາມາຂາຍຫຼາຍເນາະ. ເຂົາຮີດກັນບໍ່? ຮະ? ເສື້ອແຂນຍາວແບບຂ້ອຍຊື້. ຮະ? ໄປ ກະໂດດໃສ່ກັນເລີຍ. ເລາະເບິ່ງຍັງບໍ່ໄດ້ເຫັນອັນຮ້ານໝໍລຳເລື່ອງພີ່ນ້ອງເອີຍ. ເຮີ້ຍ ຮ້ານໝໍລຳເລື່ອງຢູ່ທາງໃດເພັງ? ໝໍລຳເລື່ອງບໍ່ມີ ໝໍລຳເລື່ອງບໍ່ທັນໄດ້ຂຶ້ນ. ຮະ? ບໍ່ແມ່ນຢູ່ໃນພຸ້ນຕິ ຍ່າງໄປເບິ່ງເລື້ອຍໆດູ. ໂອ້ ໝໍລຳເລື່ອງຢູ່ນີ້ເນາະ. ແຕ່ວ່າພວກແມ່ຍົກນັ້ນມາຖ້າແລ້ວ ຕຽມສາກຕຽມຫຍັງຮຽບຮ້ອຍແລ້ວ. ໝໍລຳເລື່ອງນັ້ນຍັງອັນສົດໆຢູ່. ຫົວຫຍັງດຽວນີ້ຄືຫົວນົວແທ້? ເຫັນບອກວ່າຈີ່ໃຫຍ່. ໄປຍ່າງໄປສ່ອງໝໍລຳເລື່ອງປະ. ຫັນໜ້າໄປທາງໃດນີ້? ຫັນໜ້າໄປທາງນີ້ເນາະ. ຍັງເມີ ໂອ້ ຍັງຕັດໄມ້ ຍັງຕັດເຫຼັກສະໜັ່ນຢູ່ ໝໍລຳເລື່ອງກໍໄດ້. ມັນຊິບໍ່ໄດ້ລຳງ່າຍດອກ. ໄປເລາະໄປນີ້. ລຳເລື່ອງຫຍັງເກາະ ຕັດເຫຼັກ. ຕັດເຫຼັກ ຕັດເຫຼັກ. ມັນຮ້ອນເລີຍ ເຈົ້າຂີ່ລົດຫຍັງມາ? ຂີ່ລົດຈັກ. ໄອ້ນີ້ແຫຼະ ໃຜມາສົ່ງ? ໄປໂລດ ໄປຫາປູ່ນ້ອງຂາວໂລດລະ. ຮະ? ຢາກຫຍັງເກາະ? ຮະ? ຢາກເບິ່ງຖົ່ວລຽນ. ນ້ອງດາຢາກກິນໝາກຖົ່ວລຽນ ອັນກ່ອງໜຶ່ງ 600 ບາດ ພີ່ນ້ອງເອີຍ. ເບິດແລ້ວ. ອັນເທົ່າໃດອັນນະ? ອັນລະ 20 ບາດ. ອັນໜຶ່ງນະ. ໂອ້ ຄືເອົາຫຼາຍແທ້ລູກ ພໍແລ້ວ. ກໍ 20 ບາດເດີ. ເອົາສອງ ເອົາສອງ. ພໍແລ້ວ ນ້ອງດາໄດ້ສາມແລ້ວລູກ. ເອົາລົດອັນນີ້ກັບ ເອົາລົດອັນນີ້ກັບລົດສະປາຍ. ພໍແລ້ວ. ຫົກອັນໂລດ ເອົາຫົກອັນບໍ່? ຕົວລະສາມເນາະ. ນ້ອງດາຄືເອົາຫຼາຍແທ້ລູກ. ເດ້ນີ້ ສອງ ສີ່ ຫ້າ ເອົາອີກອັນໜຶ່ງ ເອົາອີກອັນໜຶ່ງ ເພິ່ນໃຫ້ຢູ່ຫົກອັນ 100 ນະ. ເອື້ອຍເອົາສາມ ນ້ອງເອົາສາມລູກ ເອົາອອກ ເອົາແຕ່ສາມອັນນ້ອງດາ ເອົາແຕ່ສາມອັນລູກ. ເອົາຕົວໃດອອກ ເອົາຕົວໃດອອກອີກ? ເອົາອີກອັນໜຶ່ງ ແຖມໃຫ້ເລີຍກໍໄດ້. ເຈັດອັນ 100 ເນາະ. ເອີ ໄດ້ເພິ່ນແຖມ ເອົາໂລດ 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 ເພິ່ນແຖມຢູ່ລູກ. ຂາຍແມ່ໝານມາແຖມໃຫ້ເລີຍ ຍັງບໍ່ໄດ້. ບໍ່ເຄີຍກິນເດ້ ລອງໄປ ລອງຊື້ໃຫ້ລູກກິນລອງເບິ່ງ. ເອົາໄປ. ເຄີຍກິນຢູ່ລູກ ເຄີຍກິນຢູ່. ບໍ່ເຄີຍເຫັນແຕ່ໃນໂທລະສັບ ເຂົາກິນເປັນຕາແຊບ. ກໍເອົາອັນນີ້ຈິ້ມແລ້ວກໍກິນ. ຄັນມັນບໍ່ແຊບເດ້ບັດນີ້. ມັນບໍ່ແຊບກໍຕ້ອງກິນເນາະ ແຊບກໍຕ້ອງກິນ ບໍ່ແຊບກໍຕ້ອງກິນ. ເງິນກີບນີ້ເທົ່າໃດບໍ? ຮະ? 60. ແຊບບໍ່? ໂອ້ ຖືກອັນລະ 10 ພັນພຸ້ນໄດ໋ນີ້. ປ້າ ອີຫຍັງ? ກິນເບິ່ງດູ ເອົາຕົງໆ ຕົງແລ້ວກິນເບິ່ງ ແຊບຢູ່. ເປັນຢາງເດ້ຂອງໂຕນະ ແນວມັນ ມັນເດ້ ເຮົາແຊ່ເຢັນແລ້ວມັນ ເຢັນແລ້ວມັນກ້າມ. ຈັກອີຫຍັງແນວບໍ່ເຄີຍກິນກໍຢາກກິນ. ເອົາເງິນທອນເດີ ແຊບຢູ່ຫຼອຍ ຮະ? ເຂົາເອີ້ນອີຫຍັງເກາະ? ເຢນລີອະງຸ່ນຂຽວໂຮ. ຮະ? ລົດຫຍັງເບິ່ງ? ລົດຫຍັງ? ລົດສະຕໍເບີຣີ ລົດລິນຈີ່. ເຮົາລົດຄົກ ເຮົາມັກກິນລົດຄົກ ເຮົາລົດສະຕໍເບີຣີ ລົດລິນຈີ່. ເຮົາວ່າແລ້ວຈະເປັນລົດຄົກ ລົດສະຕໍເບີຣີ. ເອີ ແມ່ນຫັ້ນແຫຼ້ວ ໄປ ໄປ. ຢ່າຖິ້ມຈອກມັນນະ ຜູ້ເອົານຳພໍ່ມາໃສ່ແລ້ວກໍຈິ້ມອີກ. ໃສ່ໃໝ່ລູກ ແລ້ວກໍແທງໃໝ່. ເອີ. ເອົາສີຫຍັງບັດນີ້? ສີນີ້ເນາະ ສີເຫຼືອງ. ພໍ່ຢ່າໄປຈິ້ມຂ້າງນີ້ໄດ໋. ຍິ້ມເປີ້ນໄດ້ກິນ ໄປ. ຄືເພິ່ນແຕກຕົວນີ້. ໄປ ໄປຊະ ມັນແຍະ ມັນແຍະ. ຢາກໄດ້ຕົວໃດດາ? ຫຶ? ສີເປັນລັບໆ. ຂອງເຄື່ອງຂອງກະຫຼາຍພໍສົມຄວນພີ່ນ້ອງເອີຍ ຂອງຂາຍກະ ຄົນກະຫຼາຍ. ມື້ອື່ນນີ້ຄົນແຮງຊິຫຼາຍ ເພາະວ່າມື້ອື່ນນີ້ເປັນມື້ອັນບຸນບັ້ງໄຟເນາະ ໃຜໆກະຢາກເບິ່ງບັ້ງໄຟແສນ ບັ້ງໄຟລ້ານ ພີ່ນ້ອງເອີຍ. ກິນອີ່ຫຍັງ? ນົມໜຽວ. ຂອງຂາຍກໍແບບວ່າຫຼາຍແນ່ ຫຼາຍແຮງພີ່ນ້ອງເອີຍ. ມີແຕ່ຂອງແບບເຈົ້າດັງໆ. ຢາກກິນຫຍັງລູກ? ຮະ? ແນະ ນ້ຳເປົ່າຢູ່ພີ້ແຫຼະ. ຂຶ້ນຮ້ານ ຍັງກາງຮ້ານບໍ່ໄດ້ແລ້ວ. ແມ່ນ. ສາມພໍ່ລູກນະໄປວີວີ. ຍັງ ມາຂາຍນີ້ບໍ່? ມາຂາຍຢູ່ບໍ່? ເລື້ອຍໆ. ອີຫຍັງລູກອັນນັ້ນນະ? ມັນແມ່ນແນວກິນຢູ່ບໍ່? ນ້າ ມັນກິນໄດ້ບໍ່ລູກ? ອີຫຍັງກໍໄດ້? ຮະ? ຊິກິນເບິດບໍ່? ຄັນກິນເບິດລະແມ່ຊິຊື້ໃຫ້. ກິນບໍ່? ໂອ້ຍ ສະຫຼາດແທ້ໆ. ໄປຍ່າງໆ. ຮະ? ຍັງ. ຄລິບນີ້ກໍລາແລ້ວພໍ່ແມ່ພີ່ນ້ອງ ພົບກັນໃໝ່ຄລິບໜ້າ. ຝາກກົດໄລກົດແຊ ກົດຕິດຕາມຊ່ອງແມ່ນ້ອງເດືອນແດ່ເດີ. ຜິດພາດປະການໃດ ຂໍໂທດຂໍອະໄພ FC ທຸກທ່ານເນາະ. ພົບກັນໃໝ່ຄລິບໜ້າພີ່ນ້ອງຈ້າ ກາບ